ຮືອນຈັ່ງຊີ້ນະ ທາສີເອົາແຕ່ເສົາ ຄລິກເຂົ້າສອງເທື່ອກ່ອນ ແລ້ວກໍທາສີເອົາເສົາ ກົດຕົວແປງທາສີນີ້ Extend Tool ທາສີເອົາເສົາກ່ອນ. ຈາກນັ້ນມາຄລິກໃສ່ຕີນເສົາຕົວນີ້ ຕົວໃດກໍມັນເລືອກຄືກັນ ເລືອກເອົາມັນກ່ອນ ຄລິກມາໜຶ່ງຈຸດນີ້ ຕູດຂຶ້ນມາ ຕູດຂຶ້ນມາມັນບໍ່ເຫັນບ່ອນຈັບ ເຮົາຈຳເປັນຕ້ອງກົດຕົວ H ກັບຄືນ ໃຫ້ເຫັນບ່ອນຈັບເດ້ ຈັບຈັ່ງຊີ້ ຄລິກມາໜຶ່ງ ກົດໃສ່ຕົວນີ້ ຕົວຊີນຕົວນີ້ ຈຶບ ໂຄ້ງມັນຈະກັບມາ Ctrl S ເຊບໄວ້ເທິງກໍໄດ້ ມັນມີຢູ່ແລ້ວ. ໄອ້ນູນ ຫາຍຕົວນີ້ໄວ້ກ່ອນ ຄລິກໃສ່ຫຼັງຄາ ຄລິກຂວາ ຫາຍເອົາໄວ້. ຈາກນັ້ນເຮົາມາຂີດຄືນຫຼັງຄານະ ຂີດຈັ່ງຊີ້ ຂີດກວມຄືເກົ່າ ຈຶບ ເລີ່ມຈາກນີ້ ຂີດໃຫ້ມັນປິດ ແມ່ນ ແລ້ວມາຄລິກເຂົ້າ ຄລິກຂວາ Make Group ຂີດໃຫ້ປິດຄືເຮົາແຕ້ມຟືນແຕ້ມຫຍັງປົກກະຕິ. ທຳ Make Group ໄວ້ເນາະ ແລ້ວມາຄລິກເຂົ້າໄປໃນ ຖ້າມັນມີເສັ້ນຕົວນີ້ ເຮົາຈຳເປັນຕ້ອງລຶບຖິ້ມຄືເກົ່າ ກົດຕົວ H ເບິ່ງ ໃຫ້ເຫັນເສັ້ນຢູ່ນີ້ ກົດຕົວ H ບາດໜຶ່ງ ກົດຄຳສັ່ງຕົວ H ລຶບຖິ້ມເສັ້ນທາງໜ້ານີ້. ຈາກນັ້ນ ເມື່ອກີ້ເຮົາ offset ອອກ ເຮົາອອກມາ 80 ເດ້ ຫຼັງຄາ offset ຊາຍຂາວ ເຮົາຕ້ອງກົດຄຳສັ່ງຕົວນີ້ ຕົວ offset ເດີ ຕົວນີ້ ຄີລັດມັນຕົວ F ຈາກນັ້ນມາຄລິກໃສ່ບາດໜຶ່ງ ຕິກຈຸດນີ້ ຕູດອອກມາ 0.8 Enter. ຕົວນີ້ໃສ່ Profile Builder ແລ່ນກໍໄດ້ຄືກັນ ແຕ່ວ່າບາງບ່ອນຕັດກັນຈະຍາກໜ້ອຍໜຶ່ງ ຂ້ອຍຄິດວ່າມັນຍາກ ຂ້ອຍກໍເລີຍເອົາໃສ່ແບບນີ້ມາໃສ່ ແລ້ວມາຄລິກຫຼາຍໆເທື່ອ ກົດ Ctrl ກັບ Shift ບາດໜຶ່ງ ມັນຈະເປັນມິນລົບນະ ມາຕິກໃສ່ບາດໜຶ່ງ ສັງເກດ ຕິກໃສ່ແຜ່ນພື້ນ ມັນຈະ delete ຖິ້ມ ລຶບແຕ່ເສັ້ນ Ctrl ມາລົບ ເລີຍ Ctrl ກັບ Shift ມັນຈະເປັນໄມ້ລົບ ສັງເກດຫົວລູກສອນ ໄດ້ ກົດ Ctrl ກັບ Shift ຄລິກໃສ່ເຄິ່ງກາງ ຕິກບາດໜຶ່ງ ກົດຄຳສັ່ງລຶບຖິ້ມ ຕົວ D ລຶບອອກບໍ່? ບໍ່ອອກ ຄລິກໃສ່ສອງສາມເທື່ອເບິ່ງ ອອກຈາກຄຳສັ່ງກ່ອນ ໜຶ່ງ ສອງ ແມ່ນແຫຼະ ກົດ Ctrl ກັບ Shift ຄລິກ Ctrl ກັບ Shift ຈຶ່ງໄວ້ກ່ອນ ແລ້ວກໍຄລິກເມົາສ໌ອັນໜຶ່ງ ກໍກົດຕົວ D ບາດນີ້ ໂດຍ ມັນຈະລຶບແຕ່ເສັ້ນ ຖ້າວ່ານັ້ນມັນຈະລຶບພື້ນນະ ມັນປະວາງນີ້ ບໍ່ເປັນຫຍັງ ຕອນຈັ່ງໃດເຮົາລຶບຖິ້ມເອົາ ເມື່ອກີ້ເດີ ຕອນມັນຈະເປັນແບບນີ້ ກົດໃສ່ຊີນກັບມາກ່ອນ ກົດໃສ່ຊີນຕົວນີ້ກັບມາ ຈຶບ ເມື່ອກີ້ເຮົາລົງມາ ສູນຈ້ຳ ນີ້ເທົ່າໃດບາດ 46 ກົດເລືອກບາດໜຶ່ງ ແລ້ວກໍກົດ M ຈັບຢູ່ນອກພີ້ເລີຍ ລົງມາ ໃຫ້ຊື່ເດີ 0.46 Enter ແລ້ວມາຄລິກເຂົ້າໄປ ໃຫ້ມັນປິດເມັດຕົວນີ້ແຫຼະ ເອົາເຮັດນຳກັນບາດນີ້ ໂອເຄ ຂໍໃຫ້ມີເສັ້ນຢູ່ເຄິ່ງກາງເນາະ ແມ່ນບໍ່? ແມ່ນ ເອົາຄຳສັ່ງຕົວ E ເອົາເສັ້ນເຄິ່ງກາງອອກກໍໄດ້ ບໍ່ເປັນຫຍັງ. ກົດຕົວນີ້ Eraser ນີ້ ເຮົາລຶບຖິ້ມເສັ້ນຢູ່ໃນອອກ ເບິ່ງເດີ ມັນເປັນແບບນີ້ນະ. ເຮົາກົດເອົາ E ລຶບທຸກເສັ້ນກໍໄດ້ ບໍ່ເປັນຫຍັງ ມັນບໍ່ຍາກ ກົດ Shift ນຳ ແຕ່ຂອງເຮົາບໍ່ມີ ເຮົາລຶບແຕ່ເທິງໄດ້ ບໍ່ເປັນຫຍັງ. ລຶບເອົາຕົວ ຖ້າບໍ່ເຫັນ ກົດຕົວ H ບາດໜຶ່ງ ຈາກນັ້ນກົດຄຳສັ່ງ Offset Offset ຄີລັດແມ່ນຕົວ F ຄລິກບາດໜຶ່ງ ຈາກນັ້ນມາຄລິກໃສ່ເສັ້ນຢູ່ແປະຕິດກັບຕົວນີ້ ແຫຼມຕົວນີ້ເລີຍ ສີຍົວນີ້ ຄລິກບາດໜຶ່ງ ລາກອອກມາໃສ່ສີຍົວບາດໜຶ່ງ ຕົວນີ້ຊິແຕ້ມບາດຊ້າຍມັນ ຈຶບ ແມ່ນບໍ່? ຄລິກເສັ້ນບໍ່ໄດ້ບໍ່? ເບິ່ງເດີ ກັບຄືນ ລຶບຖິ້ມແຜ່ນຕົວໃນນີ້ ເພາະວ່າມີສອງແຜ່ນວ່າ ລຶບອີກບາດໜຶ່ງ Ctrl Z ກ່ອນ ຄືເປັນສອງເສັ້ນ ເປັນສອງແຜ່ນວ່າ ມັນເປັນເສັ້ນນ້ອຍໆຈັ່ງຊີ້ ມັນສອງເສັ້ນເຄິ່ງ ໄມ້ປາດຊ້າຍນະ ຄວາມໜາຂອງໄມ້ ແຕ່ມັນອາດຈະອອກອີກ ໄອ້ເຊິ່ງໝູນລົງມາ ເອົາໃຈຄຳສັ່ງມາຄລິກເລີຍ ຄລິກທີ່ແຜ່ນພື້ນມານີ້ ຄລິກ ດຶງໄວ້ ດຶງໄວ້ ໄວ້ປະມານນີ້ກ່ອນ. ກົດຈະອອກຈາກຄຳສັ່ງ ກົດປິ່ນໄປເລື້ອຍໆ ກົດຕົວ D ຕົວນີ້ເຮົາເຮັດຄວາມໜາຂອງມັນ ມັນພໍແຕ່ຈຸຕົວນີ້ຊື່ໆ ເພາະຕິຈະໄດ້ຕັດຕົວນີ້ ຖ້າເຮົາເຮັດແທ່ນ ກົດ offset ອອກມາອີກ 0.025 2 ເຊັນເຄິ່ງ ຢູ່ຈັ່ງຊີ້ ຕີໄລຍະໃສ່ 0.025 ເບິ່ງເດີ ເຮັດຈັ່ງຊີ້ຄືເກົ່າ ມາຄລິກໃສ່ເສັ້ນຕົວນີ້ນຳ ຕິກໃສ່ເສັ້ນມາໜຶ່ງ ຊູມເຂົ້າມາປະມານນີ້ແຫຼະ ຍັງຍາກໜ້ອຍໜຶ່ງ ຈຸດນີ້ມັນນ້ອຍພຸ້ນ ໂປຣໄຟລ໌ກໍມີ ແຕ່ວ່າຄືລຽນຍາກຢູ່ ກົດ offset ນີ້ ຄີລັດມາຕົວ F ຄລິກວັນໜຶ່ງຈຸດນີ້ ຕູດອອກມາ ໃສ່ ຄລິກວັນໜຶ່ງຈຸດນີ້ເດີ ຕູດອອກມາຊີ້ 0.025 0.025 ຄວາມໜາຂອງໄມ້ປານຊາຍ 2 ເຊັນເຄິ່ງ ຈາກນັ້ນກົດ Enter ຕິກໃສ່ເສັ້ນຕົວໃນນີ້ ເຮົາລຶບຖິ້ມເສັ້ນຕົວໃນບາດໜຶ່ງ ລຶບແຕ່ເສັ້ນ ເສັ້ນດຽວກໍໄດ້ ບໍ່ເປັນຫຍັງດອກ. ຫຼັງຈາກນັ້ນ ມັນຈະເປັນແຜ່ນໃຫຍ່ຂຶ້ນມາອີກບາດໜຶ່ງ ຕິກຕົວໃນນຳ ລຶບຖິ້ມຄືເກົ່າ ຕົວໃນນີ້ ເດ້ ລຶບຖິ້ມ ລຶບອີກບາດໜຶ່ງ ເດ້ ຕິກຕົວນີ້ລຶບຖິ້ມ ດຽວຈັ່ງໃດພະຍາຍາມເບິ່ງນຳ. ຈາກນັ້ນກົດຕົວນີ້ບາດໜຶ່ງ ກົດຄຳສັ່ງ Push Pull ຄລິກຢູ່ຫຼ່ຽມນີ້ ຕູດຂຶ້ນມາ ເບິ່ງເດີ ວິທີຈັບກໍຂຶ້ນມາສູ່ຈຸດນີ້ ເອົາຂຶ້ນມາ 0.16 ກ່ອນ ມັນພໍດີພຽງກັບຕົວນີ້ຊະ 0.16 Enter ຕົວລົມເຮົາລົງມາອີກ ເບິ່ງເດີ ຄຳສັ່ງ Push Pull ຕົວນີ້ ຄລິກຕົວນີ້ບາດໜຶ່ງ ເອົາລົງມາ ຄວາມກວ້າງຂອງມັນໜ້າ 20 ນະ ຕົວນີ້ 0.04 ສູນຈ້ຳໃສ່ເນາະ. ຈາກນັ້ນມາຄລິກໃສ່ຂອບເບື້ອງເທິງນີ້ offset ອອກມາ ສົມທຽບເປັນໄມ້ສອງແຜ່ນຊື່ໆ 0.02 ເອົາຕົວນີ້ນະ. ຈາກນັ້ນກົດຄຳສັ່ງ Push Pull ເອົາລົງມາ 0.8 0.12 ຊະ ເອົາລົງມາ 0.12 ມັນຈະເປັນ ຕົວນີ້ຄືໄມ້ ມັນເປັນບົວໜ້ອຍໜຶ່ງບໍ ເລື່ອງມັນຫວານເດັດເລື່ອງຫວານ ສູນຈ້ຳ 0.02 ນີ້ ບໍ່ ໄອ້ຕົວນີ້ເດີ ກັບຄືນບາດໜຶ່ງ ຕິກບາດໜຶ່ງ ກົດຄຳສັ່ງ offset ອອກມາ offset ບາດໜຶ່ງ ໂດຍ offset ຕິກໂລດ ອອກມາ 0.02 0.02 ຈຶບ ຕົວນີ້ຄລິກໃສ່ຂອບນອກນີ້ ກົດຄຳສັ່ງ Push Pull ຕິກບາດໜຶ່ງ U ລົງມາ 0.12 ມັນຊິເປັນໄມ້ສອງແຜ່ນຕິດກັນນະ ປົກກະຕິ ບາງຄົນກໍໃສ່ແຜ່ນດຽວ ກົດ Enter ຫຼືຖ້າໂຮງງານມາ ເຂົາຈະເຮັດບົວລຽບເລີຍ ຕິກບາດໜຶ່ງກໍ U ລົງມາ ເບິ່ງໃນວິດີໂອເຫັນໄໝ ຄລິກຢູ່ນອກກ່ອນ ຕົວນີ້ເອົາສີໄມ້ມາໃສ່ບໍ ຢາກໃຫ້ຄືໄມ້ໜ້ອຍໜຶ່ງ ຄລິກບາດໜຶ່ງຈັ່ງຊີ້ ຫຼັງຈາກນັ້ນກົດໃສ່ຕົວທອກສີນີ້ ຕົວນີ້ Material ເລືອກເອົາສີຕົວນີ້ ຮູບສາມຫຼ່ຽມນີ້ ມັນຈະມີ Wood ຢູ່ລຸ່ມນີ້ ເອົາສີໄມ້ມາໃສ່ມາຄືໜ້ອຍໜຶ່ງບໍ ຈຶບ ປ່ຽນລາຍໄມ້ໜ້ອຍໜຶ່ງ ຈ້ຳໜຶ່ງ ມັນນຽນ ກົດ Save ໄວ້ກ່ອນ.